ສະບາຍດີເນາະ ສະບາຍດີ. ເວລາທີ່ເຮົາເຂົ້າມາ ເຮົາສະໝັກເຂົ້າມາເນາະ ມັນຈະເປັນຈັ່ງຊີ້ເນາະ. ເວລາທີ່ເຮົາສະໝັກເຂົ້າມາ ເຮົາຄລິກເຂົ້າໄປໃນລິງຢູ່ໃນເວັບຕົວນີ້ເນາະ ເວັບຫຼິ້ນເກມບິດຄອຍເນາະ. ເຮົາເຂົ້າມາປຸບ ມາຮອດໜ້າແບບຊີ້ ແລ້ວໃຫ້ເຮົາເຂົ້າໄປທີ່ sign up ແລ້ວເຂົ້າໄປທີ່ sign up ແລ້ວໃຫ້ເຮົາໃສ່ username ໃສ່ແນວໃດກໍໄດ້ເນາະ ແຕ່ຈະຂໍແນະນຳບໍ່ໃຫ້ເກີດເກີນສອງບັນຊີ ບັນຊີທັງໝົດຂອງເຮົາຈະຖືກບລັອກ ເວລາທີ່ເຂົາກວດພົບ ຄືເວລາທີ່ເຮົາໄດ້ເງິນຫຼາຍ ຫຼືເຮົາຝາກເງິນເຂົ້າໄປແລ້ວເຂົາຈະກວດສອບເນາະ. ຂໍແນະນຳບໍ່ໃຫ້ເປີດໃສ່ຄອມຕົວດຽວ ຫຼືໂທລະສັບຕົວດຽວ ເປີດເກີນສອງບັນຊີ ເຂົາຈະຈັບໄດ້ທັນທີ ຫຼືວ່າບໍ່ນັ້ນກໍເຂົາຈະຈັບໄດ້ທີຫຼັງ ເວລາທີ່ເຮົາຖອນເງິນ ມັນຈະຖອນບໍ່ໄດ້ເນາະ. ແລ້ວຂໍແນະນຳສັ້ນໆແບບນີ້ ແລ້ວມາຮອດນີ້ ເຮົາກໍເວລາທີ່ໃສ່ ໃສ່ໃຫ້ຮອດຫົກໂຕ ເຫຼືອກາຍນະ. ແລ້ວຫຼັງຈາກນັ້ນເຮົາໃສ່ເງື່ອນໄຂໝົດແລ້ວ ໄປຕິກບລັອກຕົວນີ້ໝົດແລ້ວອີກ ໝາຍຖືກແລ້ວເຮົາກໍມາຄລິກນີ້ອີກ ແລ້ວຖ້າເຮົາຄລິກ reCAPTCHA ຕົວນີ້ມັນເວົ້າເຖິງຫຍັງ? ອັນນີ້ເຂົາວ່າ bicycles ເນາະ ອັນເວົ້າເຖິງລົດຖີບເນາະ. ຄລິກໄປທີ່ນີ້ ນີ້ອີກເນາະ ແລ້ວກໍນີ້ອີກນະ ນີ້ອີກ ນີ້ໃສ່ໝົດເນາະ ແລ້ວກໍຄລິກໄປທີ່ ໄດ້ຮຽບຮ້ອຍ. ແລ້ວເວລາທີ່ເຮົາສະໝັກໄປ ເຮົາຄລິກໄປທີ່ນີ້ ແຕ່ຂ້າພະເຈົ້າຈະບໍ່ຄລິກແລ້ວ ເພາະວ່າຄອມຂອງຂ້າພະເຈົ້າເປີດເກີນສອງບັນຊີແລ້ວ ເຂົາເຈົ້າບລັອກຂອງຂ້າພະເຈົ້າໄປແລ້ວສາມສີ່ໂຕແລ້ວ. ຂ້າພະເຈົ້າຂໍໃຫ້ເຂົາຈົ່ງໄວ້ໜຶ່ງບັນຊີໃຫ້ຂ້າພະເຈົ້າເທົ່ານັ້ນ ຂ້າພະເຈົ້າຈຶ່ງຍັງໄດ້ຫຼິ້ນເນາະ. ຖ້ານອກຈາກນັ້ນນະ ຂ້າພະເຈົ້າຈະບໍ່ໄດ້ຫຼິ້ນ. ທຸກມື້ນີ້ຂ້າພະເຈົ້າຫຼິ້ນແຕ່ໂຕທີ່ຂ້າພະເຈົ້າໄປຂໍນຳເຂົາເທົ່ານັ້ນ ແລ້ວຂໍໃຫ້ສະໝັກໄປພຽງໜຶ່ງບັນຊີດຽວເທົ່ານັ້ນ ຕໍ່ໜຶ່ງ ສອງບັນຊີເທົ່ານັ້ນ ຕໍ່ຄອມ ຫຼືໂທລະສັບເຄື່ອງໜຶ່ງ. ແລ້ວຂ້າພະເຈົ້າຈະເຮັດຄ່າວໆນີ້ໃຫ້ເບິ່ງວ່າ ເວລາທີ່ເຮົາສະໝັກ ທຳອິດເຮົາເຂົ້າໄປຈະຕ້ອງໄປໃສ່ username ກ່ອນ ແລະ ຊື່ຜູ້ໃຊ້ກ່ອນເນາະ ແລ້ວກໍຄລິກ sign up ໄປ. ເວລາທີ່ຄລິກ sign up ໄປແລ້ວ ໄດ້ມາແລ້ວ ຕົວຢ່າງຂ້າພະເຈົ້າໃສ່ຈັ່ງຊີ້ ຕົວຢ່າງວ່າຂ້າພະເຈົ້າໃສ່ອັນນີ້ລະ ກໍຄລິກເງື່ອນໄຂຄົບ ກໍຄລິກໄປທີ່ນີ້ເນາະ ຄລິກໄປທີ່ sign up ໂອເຄ. ກໍຂ້າພະເຈົ້າ ຫຼັງຈາກທີ່ຄລິກໄປໂອເຄແລ້ວ ຂ້າພະເຈົ້າໄປນີ້ເນາະ. ແລ້ວເວລາທີ່ມາຮອດຂັ້ນຕອນນີ້ ແລ້ວເຂົ້າມາເຖິງໜ້ານີ້ແລ້ວ ຄົນທີ່ສະໝັກໃໝ່ໆຈະເຫັນໄດ້ຮັບ 5 ຊາໂຕຊິນະ ບິດຄອຍ 5 ຊາໂຕຊິ. ແລ້ວກໍເຮົາມາອັບເດດໃຫ້ບັນຊີຂອງເຮົາສົມບູນ ເຊັ່ນວ່າມີອີເມວ ມີພາສເວີດ ເພື່ອໃຫ້ເວລາທີ່ເຮົາລັອກອິນ ລັອກເອົາແລ້ວລັອກອິນໄດ້ເນາະ. ຖ້າເຮົາບໍ່ໄປເຊັດຕິ້ງພວກນີ້ ເວລາເຮົາລັອກອິນຈະລັອກອິນບໍ່ໄດ້ເນາະ ເພາະວ່າມັນບໍ່ມີພາສເວີດເລີຍ ມັນຈະກັບມານຳໃຊ້ username ຕົວເກົ່ານີ້ບໍ່ມີປະໂຫຍດ ລັອກອິນບໍ່ໄດ້. ສະນັ້ນເຮົາຕ້ອງມາຄລິກທີ່ນີ້ ຄລິກທີ່ໂປຣໄຟລ໌ນະ ຄລິກທີ່ນີ້ ແລ້ວກໍເລື່ອນມາເຊັດຕິ້ງເນາະ settings ປຸບ ນີ້ ແລ້ວມັນອອກມາ ຖ້າອອກມາຈັ່ງຊີ້ແລ້ວ ເຮົາກໍມາໃສ່ໂຕອີເມວກ່ອນ. ເຮົາມາຄລິກໃສ່ອີເມວຮຽບຮ້ອຍແລ້ວ ເຮົາໃສ່ອີເມວຮຽບຮ້ອຍແລ້ວກໍ add email ມັນຈະມີບ່ອນໜຶ່ງຈຸດໜຶ່ງເປັນຈຸດ add ເນາະ ກໍຈະ add ໂອ້ຍ ດຽວ ນີ້ add email put your email here add an email ເນາະ. ເຮົາໃສ່ອີເມວແລ້ວ ແລ້ວເຮົາມາຄລິກທີ່ນີ້ນະ ເປັນຈັ່ງຊັ້ນເນາະ. ແລ້ວນີ້ ແລ້ວຫຼັງຈາກນັ້ນເຮົາ add ໝົດແລ້ວ ກໍມັນຈະ ເຮົາມາຊອກອີເມວຕົວທີ່ເຮົາສະໝັກຫັ້ນ ແລ້ວມັນຈະສົ່ງ confirmation ມາໃຫ້ເຮົາ ແລ້ວກໍຄລິກ confirmation ໄປນະ. ແລ້ວຫຼັງຈາກຄລິກ confirmation ໄປແລ້ວ ມັນຈະອອກຕົວນີ້ນະ ມັນຈະອອກຈັ່ງຊີ້ມາ ເຮົາກໍໄປຄລິກທີ່ I confirm my email address ນະ ຄລິກໄປທີ່ນີ້ອີກນະ ແລ້ວມັນຈະສຳເລັດ. ຖ້າຄລິກໄປຕົວນັ້ນ ເຮົາບໍ່ຕ້ອງປ່ອຍເວລານານ ເຮັດແບບດ່ວນໆເອົາເນາະ. ແລ້ວກໍຫຼັງຈາກນັ້ນເຮົາກໍມາໃສ່ພາສເວີດເນາະ, ເຮົາມາໃສ່ພາສເວີດ ເຮົາມາຄລິກທີ່ພາສເວີດນີ້ ແລ້ວມັນຈະອອກຢູ່ສອງບລັອກນີ້ມາ. ເຮົາກໍມາໃສ່ພາສເວີດຕົວນີ້ ແລ້ວກໍໃສ່ຕົວນີ້ຕາມດ້ວຍຕົວເທິງນີ້ ຄືກັນກັບຕົວເທິງ. ຫຼັງຈາກນັ້ນເຮົາກໍອັບເດດພາສເວີດ ຄລິກໄປທີ່ນີ້ເນາະ ແລ້ວລຽບຮ້ອຍ. ຫຼັງຈາກທີ່ອັບເດດພາສເວີດກັບໃສ່ອີເມວລຽບຮ້ອຍແລ້ວ ຕົວນີ້ເຮົາໃສ່ບໍ່ໃສ່ກໍໄດ້ ຕົວນີ້ເຮົາໃສ່ບໍ່ໃສ່ກໍໄດ້ ແຕ່ຂ້າພະເຈົ້າຈະບໍ່ໃສ່ ເພາະຂ້າພະເຈົ້າເຄີຍເສຍເງິນກັບ Two Factor ນີ້ນະ ຊ່າງມັນ ບໍ່ໃສ່ເນາະ ເພາະເວລາເຮົາລືມບັນທຶກຂໍ້ມູນ. ແລ້ວກໍເຮົາໃຊ້ໄດ້ສອງຂັ້ນຕອນນີ້ ໄດ້ອີເມວ ແລ້ວກໍພາສເວີດກັບຢູເຊີເນມ ເຂົ້າສູ່ລະບົບໄດ້ລຽບຮ້ອຍ ແລ້ວກໍໂອເຄ. ໂຕ Personal Detail ນີ້ເຮົາຈະໄປຕັ້ງ ເຮົາຈະໄປໃສ່ ເຮົາບໍ່ໃສ່ກໍໄດ້ເນາະ ສຳຄັນຄືພວກນີ້ແຫຼະ. ແລ້ວຫຼັງຈາກນັ້ນເຮົາກໍໄປເບິ່ງເມນູ ແຕ່ເຮົາຈະກັບໄປເບິ່ງເວັບເນາະ ກັບໄປເບິ່ງເວັບ. ເວລາທີ່ໄດ້ລຽບຮ້ອຍ ຄອນເຟີມລຽບຮ້ອຍແລ້ວ ແລ້ວມີບາງຄົນເຂົ້າມາ ເຂົາວ່າ ເອະ ໂອເຄ ໂອເຄ ເທົ່ານີ້ກ່ອນເນາະ. ເອົາຄລິບນີ້ເປັນຄລິບທີ່ຂັ້ນຕອນການສະໝັກ ແລ້ວຈະໄປເຮັດຄລິບທີ່ຂັ້ນຕອນການເຄລມພວກຄອຍ ວ່າເຮົາຈະເຮັດແນວໃດໃຫ້ໄດ້ຄອຍຟຣີ ມາເຄລມຟຣີ ເພື່ອເຂົ້າສູ່ບ່ອນໂຮມການແຂ່ງຂັນ ແລະ ໄດ້ຮັບບິດຄອຍຟຣີ ເປັນລາຍເດືອນ ເປັນລາຍວັນ ລາຍອາທິດເນາະ. ໂອເຄ ແລ້ວເຮົາເບິ່ງຈັ່ງຊີ້ກ່ອນ ແລ້ວເບິ່ງວິທີການດຳເນີນການ ການທຳທຸລະກຳໃນຄລິບວິດີໂອຕໍ່ໄປເນາະ.